ເດີມ ຄືຄຳວ່າຜູ້ໄທ ນ້ອງເຍີະສື່ສານເນາະເລີ ນະກັບຄຳນີ້ ຂໍຮຽນເຊີນຄັບ. ຄ່ະ ສຳລັບຜູ້ໄທຕາມທີ່ນ້ອງແບມແລ້ວ ນັ້ນກໍຄືມົນສະເໜ່ທີ່ຍັງມີລົມຫາຍໃຈ ເພາະວ່າເວົ້າເຖິງຜູ້ໄທເຮົານີ້ ສິ່ງແລກທີ່ເຮົານຶກເຖິງນັ້ນກໍຄືພາສາ ຄືຈັ່ງມື້ນີ້ກໍມີການເວົ້າພາສາຜູ້ໄທເທິງເວທີ. ສອງ ນັ້ນກໍຄືອັດຕະລັກທາງການແຕ່ງກາຍ ມີການໂສມເສີຊຸດຜູ້ໄທເຮົາ ສູ່ຜູ້ສູ່ຄົນທີ່ມາຮ່ວມງານ ແລະ ສາມ ນັ້ນກໍຄືສະຕີຜູ້ໄທທີ່ມີຄວາມງົດງາມ ມີຄວາມງາມພາຍໃນ ແລະກະພາຍນອກ. ແລ້ວນ້ອງແບມເອງກໍພ້ອມແລ້ວທີ່ຊິໃຊ້ຄວາມງາມນີ້ໃນການເປັນໂຣໂມເດວ ໂດຍນ້ອງແບມຂໍຍົກຕົວເອງເປັນສາມໜ້າ ນັ້ນກໍຄືໜ້າແລກທີ່ເບາະຄວາມງາມ ຊຶ່ງທຸກຄົນນະມີຄວາມງາມສະເພາະໂຕແລ້ວ ນ້ອງແບມຄິດວ່າໜ້ານ້ອງແບມນີ້ກໍງາມ ພໍຊິເປັນໂຕແທນປະຊາສຳພັນພູມປັນຍາວັດທະນະທຳເຮົາໄດ້. ສອງ ນັ້ນກໍຄືໜ້າໃນທີ່ບອກຄວາມດີ ນັ້ນກໍຄືນ້ອງແບມມີຈິດໃຈທີ່ຮັກໃນບ້ານເກີດ ຮັກໃນຮາກເຫງົ້າຜູ້ໄທເຮົາ ແລ້ວກໍພ້ອມຊິເຜີຍແຜ່ຄຸນຄ່າຜູ້ໄທເຮົາໃຫ້ສູ່ສາຍຕາຊາວໂລກ. ແລ້ວກໍໜ້າທີສາມ ນັ້ນກໍຄືໜ້າທີ່ທີ່ບອກເຖິງຄວາມສາມາດ ນັ້ນຄືທຸກຄົນມີຄວາມສາມາດ ທຸກຄົນມີສັກກະຍະພາບໃນຕົວເອງ ແລ້ວນ້ອງແບມກໍຄິດວ່າການທີ່ນ້ອງແບມຢືນ ແລ້ວກໍຕໍ່ສູ້ມາຈົນໝ່ອງນີ້ ກະຄວາມສາມາດ ກະສັກກະຍະພາບນ້ອງແບມກໍບໍ່ໄດ້ນ້ອຍ ກໍພ້ອມທີ່ຈະຜັກດັນຄວາມເປັນຜູ້ໄທເຮົາ ພ້ອມກັບສະມາຄົມຜູ້ໄທໂລກ ແລະ ນ້ອງແບມກໍຍັງປຽບຄຳວ່າຜູ້ໄທເຮົານີ້ ເປັນສະເໝືອນສາຍນ້ຳທີ່ບໍ່ຢຸດນິ່ງ ກໍຄືນ້ຳກ່ຳ ນ້ຳໂຂງ ແລ້ວກໍນ້ຳອູນເຮົາ ເພາະສາຍນ້ຳນີ້ຊິໄຫຼຕາມການເວລາ ໄຫຼໄປຕາມຍຸກສະໄໝ ແຕ່ເຮົາກໍຍັງຕ້ອງຄົງຄວາມບໍລິສຸດຂອງສາຍນ້ຳໄວ້ ຄືຈັ່ງຕົ້ນນ້ຳ ນັ້ນກໍຄືຄົງຄວາມເປັນຜູ້ໄທເຮົາໃຫ້ຢູ່ຕໍ່ໄປ. ສຸດທ້າຍນີ້ ແບມກໍຢາກໃຫ້ຜັກດັນຄວາມເປັນຜູ້ໄທເຮົາສູ່ສາຍຕາຊາວໂລກມາກຍິ່ງຂຶ້ນ. From local to global, to be Phuthai today is not to live in the past, but to walk into the future with strong roots. ການເປັນຜູ້ໄທໃນວັນນີ້ມີແມ່ນຢູ່ໃນອະດີດ ແຕ່ຄືການກ້າວສູ່ອະນາຄົດດ້ວຍຮາກເຫງົ້າທີ່ໝັ້ນຄົງ. ຂອບຄຸນຈ້າ. ໂອ້ຍ ຂອບຄຸນຄັບ. ວ່າເວົ້າຫັນລິດໆ ເວົ້າຫັນ